ລາວໂທມາຫາແມ່ ຍັງບໍ່ໂທປານນີ້. ຫາກໍຮອດຕອນເຊົ້າ. ລາວອັນສົ່ງບອກເຈົ້າຢູ່ແລ້ວຫວາ? ໂດຍ ລາວບອກວ່າ ຈັກໜ້ອຍລູກສາວລາວມາ ລາວຊິໂທຫາແມ່ເຖົ້າ ໃຫ້ແມ່ເຖົ້າລົມກັບລູກສາວນ້ອຍເພິ່ນ. ລູກສາວນ້ອຍເພິ່ນກໍຄິດຮອດແມ່. ວ່າໄງ? ແມ່ຂອງລາວຫັ້ນພາລາວໄປສວນ. ວ່າໄງ ຄືດຽວຊິໂທຂໍວິດີໂອມາໃຫ້ແມ່ເຖົ້າເຫັນ. ໂດຍ. ຫຼານລາວ ພີ່ນ້ອງເອີຍເນາະ. ນ້ອງປິນເອົາເງິນໃຫ້ເທົ່າໃດເມືອນະ? ລາວໃຫ້ເງິນແຕ່ 50. 50 ຫຍັງ? ຍັງ. 50 ຫຍັງ? 50 ຫຍັງ? 50 ພັນ ຫຼືວ່າ 50 ລ້ານ? ພີ່ນ້ອງເອີຍເນາະ ກາບສະບາຍດີ ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເນາະ ເບິດຄູ່ສູ່ຄົນ ພີ່ນ້ອງເອີຍເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຍາວອີກຄືເກົ່າຄືເດີມ ພີ່ນ້ອງເອີຍ. ເພີ່ມເຕີມຄືທາງບ່າວຍາວຈະຂຶ້ນໄປເຮືອນຊານແມ່ເຖົ້ານ້ອງປິນ ພີ່ນ້ອງເອີຍເນາະ. ພໍດີນ້ອງພອນຊວນຂຶ້ນໄປຫັ້ນ ຖືວ່າແມ່ເຖົ້າເພິ່ນເຈັບທ້ອງ ຂຶ້ນໄປຢ້ຽມໄປຢາມລາວກ່ອນ ພີ່ນ້ອງເອີຍເນາະ. ແລ້ວກະຊິໂທຖາມນ້ອງປິນເລີຍ ພີ່ນ້ອງເອີຍ ຮອດເຮືອນຮອດຊານເປັນທີ່ຮຽບຮ້ອຍເນາະ. ກໍຄືດີມົກດີໃຈທີ່ວ່ານ້ອງເພິ່ນຮອດເຮືອນຮອດຊານເປັນທີ່ຮຽບຮ້ອຍ ແຕ່ວ່າຊິຂຶ້ນໄປຢ້ຽມໄປຢາມເບິ່ງທາງແມ່ເຖົ້າສາວພອນກ່ອນ ພີ່ນ້ອງເອີຍ ຈັກເລັກຈັກນ້ອຍເນາະ. ຕອນນີ້ກໍເປັນເວລາ 4 ໂມງແລ້ວ ພີ່ນ້ອງເອີຍເນາະ 4 ໂມງ. ໄປຊະ ມີເທົ່ານັ້ນແຫຼະ. ສະບາຍດີ ສະບາຍດີ ຫຳນ້ອຍ ຫຳນ້ອຍ. ໂອ້ຍ ເສື້ອໃນຕຳນານເດ້ນີ້ ພີ່ນ້ອງ ເສື້ອໃນຕຳນານກັບແພໃນຕຳນານເດ້ເນາະ. ໃສ ລາວຄືນັ່ງນັ້ນຢູ່? ລາວໃສ່ນ້ຳຫາກະແລ້ວ. ຮະ? ລາວໃສ່ນ້ຳຫາກະແລ້ວ. ເວົ້າບໍ່ເຂົ້າໃຈ ເວົ້າໃໝ່. ລາວໃສ່ນ້ຳຫາກະໝົດຕິບໍ? ໃຫ້ ພໍດີພີ່ນ້ອງເອີຍ ນ້ອງພອນເພິ່ນຊິເອົາຫຍັງມາໃຫ້ແມ່ເຖົ້າ ພີ່ນ້ອງເອີຍ. ແມ່ນຫຍັງນະ? ເອົາຫຍັງມາໃຫ້ລາວນະ? ຮະ? ເປັນຮົ່ມ. ຮົ່ມອ້າຍເດ້ນະ. ຮົ່ມອ້າຍເດ້ນະ. ບໍ່ແມ່ນ ຊິຝາກໃຫ້ນ້ອງປິນ ແລ້ວກໍນ້ອງກໍເອົາມາໃຫ້ແມ່ເຖົ້າ. ແມ່ນບໍ່? ແມ່ນ. ບໍ່ແມ່ນນະ. ແມ່ນ ເພິ່ນເວົ້າມື້ວານ. ບໍ່ແມ່ນ ບໍ່ແມ່ນ ຂອງຂ້ອຍ FC ເພິ່ນຝາກໃຫ້ຂ້ອຍ. ຝາກໃຫ້ນ້ອງປິນ ເອົາມາໃຫ້ແມ່ເຖົ້າ. ແມ່ນບໍ່? ແມ່ນ. ສະບາຍດີແມ່ເຖົ້າ. ສະບາຍດີ. ເປັນຈັ່ງໃດ? ເຈັບທ້ອງ ມື້ຄືນນີ້ເກືອບຕາຍ. ເອົ້າ ເຈັບທ້ອງຫຍັງຫັ້ນນະ? ເຈັບທ້ອງ ມັນໄປຖ່າຍແລ້ວມັນຮາກ ຮາກ ຮາກ ຮາກ. ເປັນທ້ອງຄືຮາກ. ເຊົ້າຫັ້ນໄປສົ່ງຢູ່ ໄປເຂົ້າຫ້ອງນ້ຳແລ້ວກໍອາຈຽນ ພີ່ນ້ອງເນາະ ພາສາໄທເອີ້ນ. ມັນເປັນຫຍັງເນຍ ຄືເປັນແນວນັ້ນ? ທັງຮາກທັງຖ່າຍ. ແຂນ. ບໍ່ ມັນເປັນຫຍັງຄືເປັນແນວນັ້ນເຖົ້າ? ບໍ່ ມາ ມາ ກິນຊີ້ນໝູຫັ້ນຕອນໜຶ່ງຊ່ຳນີ້ແຫຼະ. ບໍ່ ມັນຜິດຊີ້ນໝູເດ້ຫາ. ໂອ້ ກະບະເດ້ພີ່ນ້ອງເອີຍເນາະ. ສະບາຍດີ. ລູກໃພ້ໂທມາຫາລະບໍ່? ຍັງ. ຍັງບໍ່ທັນໄດ້ໂທ. ໂອ້ ເບິ່ງຊັ້ນ ຊິລອງໂທເບິ່ງກ່ອນພີ່ນ້ອງເອີຍເນາະ. ນັ່ງນຳນີ້ເດີ. ເຈົ້າ. ນ້ອງພອນນັ່ງນຳເພິ່ນນີ້. ນ້ອງເພິ່ນນັ່ງຫຼິ້ນ ບໍ່ມີຕຽງພີ່ນ້ອງເອີຍເນາະ. ໂທຫາແນວໃດ? ລືມໄປ ມີສັນຍານ. ໂອ້ຍ ພີ່ນ້ອງເອີຍເນາະ. ຈັກໂມງນີ້? 4 ໂມງຍັງບໍ່ມາຢູ່. ຈັກໜ້ອຍ 4 ໂມງປາຍ 5 ໂມງຍັງມາ. ໂອ້ ແຮງເວົ້າແຮງຍືດແຮງຍາວ. ຕົວະກັນແລ້ວ ນ້ອງພອນນີ້ ເພາະຕົວະກັນຢູ່ແລ້ວບັດ. ເອົ້າ ຄັນວ່າ ຄັນເມືອຮອດບ້ານແລ້ວໂທມາຫາແມ່. ຍັງບໍ່ໂທປານນີ້. ຫາກໍຮອດຕອນເຊົ້າ. ລາວອັນສົ່ງບອກເຈົ້າຢູ່ແລ້ວຫວາ? ໂດຍ ລາວບອກວ່າ ຈັກໜ້ອຍລູກສາວລາວມາ ລາວຊິໂທຫາແມ່ເຖົ້າ ໃຫ້ແມ່ເຖົ້າລົມກັບລູກສາວນ້ອຍເພິ່ນ. ລູກສາວນ້ອຍເພິ່ນກໍຄິດຮອດແມ່ ວ່າໄງ ແມ່ຂອງລາວຫັ້ນພາລາວໄປສວນ. ວ່າໄງ ຄືດຽວຊິໂທຂໍວິດີໂອມາໃຫ້ແມ່ເຖົ້າເຫັນເນາະ. ໂດຍ. ຫຼານລາວ ພີ່ນ້ອງເອີຍເນາະ. ໂຕ ບໍ່ຢາກພູດເຖິງເນາະ ແລ້ວແຫຼະແມ່ເຖົ້າ ພີ່ນ້ອງ ຄຳລູກຫຼານບໍ່ມາຫາກໍຄືຊິບໍ່ໄດ້ເຫັນແຫຼະບາດນີ້ເນາະ. ບໍ່ເຫັນແລ້ວ. ເຮົາວ່າສະມາລຸ້ນນີ້ນັ່ງລົດໄປພຸ້ນໄດ້ນີ້ ປ້າ ຍອມແລ້ວຂ້ອຍ. ຂະໜາດເດັກນ້ອຍເດັກນຸ່ງຄືເຮົານີ້ ຍັງຫົວສັ່ນຫົວຄອນ ຂີ່ລົດໄປບໍ່ໄດ້. ບໍ່ໄດ້ແລ້ວ ບໍ່ໄດ້ ບໍ່ໄດ້ແລ້ວ ບໍ່ວ່າແຕ່ວິນແລ້ວລຸ້ນນີ້ ກະດູກກະດ້ຽວອ່ອນໝົດແລ້ວພີ່ນ້ອງເອີຍ. ຂະໜາດນ້ອງພອນເດັກນ້ອຍແທ້ນີ້ນະ ບໍ່ໄດ້ໄກ ຍັງເມົາ ຍັງເມົາພີ່ນ້ອງເອີຍ. ຂະໜາດບໍ່ຍາວກັບບໍ່ຕຽງນີ້ ນັ່ງລົດຄູ່ມື້ ຄູ່ມື້ໄປນີ້ ກໍເມື່ອຍ ບໍ່ແມ່ນບໍ່ເມື່ອຍເດ້ ເມື່ອຍຄືກັນເດ້. ເມື່ອຍ. ເລື່ອງເມື່ອຍນີ້ເມື່ອຍຄືກັນເນາະ. ໄຄແນ່ລະບໍ່ ຈະເຈັບທ້ອງນະ? ໄຄບະແນ່ນະບໍ່? ບໍ່ບະເລີຍ ໄປເຂົ້າໂຮງໝໍ. ຕອນນີ້ນະ ຕອນນີ້ໄຄແນ່ຢູ່ລະບໍ່? ມັນເຈັບແບບໃດແມ່ເຖົ້າ? ມັນເຈັບບິດ. ເອົາ ເຈົ້າກິນລິບໄປຈັກ. ເຈັບ ມັນເຈັບບິດ. ກິນລິບບໍ່? ເຈົ້າກິນລິບບໍ່? ເຈົ້າກິນລິບບໍ່? ກິນຊີ້ນດິບບໍ່? ບໍ່ ເຮົາແກງຊີ້ນດີໆ ແກງເສື້ອອັນຍອດ ວ່າອັນນັ້ນນະ ຍອດເລີຍ. ຢາກກິນ ຍອດໝາກຊູຫັ້ນ. ຢາກກິນ ເຮົາກິນແຕ່ສອງຄ່ຳ ຄ່ຳທີສາມຫັ້ນເຮົາກິນຕອນ. ບາດມັນຊິເປັນເດ້ ພີ່ນ້ອງເອີຍເນາະ. ລະວັງເດ້ ອາຫານການຢູ່ການກິນນີ້ສຳຄັນນະແມ່ເຖົ້າເອີຍ. ເບິດເທົ່າໃດອັນໃສ່ຫືດໃສ່ຢານະ? 200,000 ປາຍ. 250,000. ນ້ອງປິນເອົາເງິນໃຫ້ເທົ່າໃດເມືອນະ? ໃຫ້ເງິນແຕ່ 50. 50 ຫຍັງ? ຍັງ. 50 ຫຍັງ? 50 ຫຍັງ? 50 ພັນ ຫຼືວ່າ 50 ລ້ານ? 50 ລ້ານ. ໂອ້ ຊື້ສັງກະສີ ຊື້ອັນເສົາເຮືອນ. ເອົາແລ້ວເນາະ ເພາະວ່ານ້ອງເພິ່ນກະຖືວ່າແບ່ງເຄິ່ງແລ້ວເນາະ ນ້ອງພອນເນາະ. ໂດຍ ແມ່ນ. ຖືວ່າແບ່ງເຄິ່ງແລ້ວ ບໍ່ໄດ້ວ່າອັນໃດພີ່ນ້ອງເອີຍເນາະ. ນີ້ເດີພີ່ນ້ອງ ພີ່ນ້ອງມາຟັງຄລິບນີ້ນຳກັນພີ່ນ້ອງເອີຍເນາະ. ພໍດີທາງມີພີ່ນ້ອງ FC ບາງຄົນວ່າ ອ້າວ ນ້ອງປິນຄືບໍ່ແບ່ງເງິນໃຫ້ແມ່ເຖົ້າແດ່ວ່າຊັ້ນ. ນ້ອງເພິ່ນແບ່ງໃຫ້ 50 ລ້ານ ກະສ່ຳວ່າເຄິ່ງໜຶ່ງພຸ້ນແຫຼະພີ່ນ້ອງເອີຍເນາະ. ເພາະວ່ານ້ອງເພິ່ນກໍໄດ້ 100 ໜຶ່ງແລ້ວບໍ່ຕອນນັ້ນ? ແມ່ນ. ເຂົາກໍວ່າໄດ້ຕ້ອງແບ່ງເຄິ່ງນ້ອງໄປ ແບ່ງເຄິ່ງກັບນ້ອງເພິ່ນນີ້ ຄົນລະ 50 ພີ່ນ້ອງເອີຍ. ຖ້ານ້ອງເພິ່ນຊິໄດ້ເກີນກໍເກີນໂຕທີ່ ແຖມກັບເພິ່ນລາວໄດ້ດັບ ຮ້ານຢາງອອກໝົດອັນເດ. ເຮົາກໍບໍ່ໄດ້ຖາມວ່ານ້ອງເພິ່ນມີເງິນເທົ່າໃດມື້ວານນີ້ເນາະ. ອັນ ເຈົ້າຈັກຢູ່ບໍ່ວ່າລາວເຫຼືອເງິນເທົ່າໃດ? ຈ້າ ບໍ່ຮູ້ນຳ. ບໍ່ແບ່ງເຢາະເພິ່ນຄົນນາເພິ່ນນຳມື້ນາເພິ່ນປາສ່ວນນະຖືກນຳມື້. ໄປໃສວານ? ນາກໍເພິ່ນໂມ້ຍບໍ່? ຖ່າຍບໍ່? ມາຊົມອາໄສ ບໍ່ໄດ້ລາວຢາງອອກ ຮ້ານຢາງອອກໝົດເພິ່ນໃສ່ຫຍັງນີ້ ອັນນັ້ນເດ້ ໂມ້ຍ ເມື່ອລຽດກໍຢາກຈະມາໄດ້ຂ້ຽວນຳ. ກິນບໍ່ນົມ? ກິນ. ນົມລູກແຕ່ຊອຍກິນບໍ່? ກິນ. ກິນເນາະ. ພອນ ຈະແລ້ວລະ ແລ້ວລະບໍ່? ໄປຊື້ນົມອັນນັ້ນໃຫ້ບ່າວແດ່ເດີ ຊື້ນົມແຕ່ຊອຍມາໃຫ້ບ່າວແດ່ຈັກສອງກ່ອງ ມາໃຫ້ແມ່ເຖົ້າ. ກ່ອງໃຫຍ່ຫວາ? ກ່ອງໃຫຍ່ນີ້ແຫຼະ ແລ້ວກໍເປັບຊີມາໃຫ້ບ່າວແດ່. ເຈົ້າຊິກິນຫຍັງເຈົ້າກໍເອົາ ດຽວບ່າວເອົາເງິນໃຫ້ເຈົ້າມານະ. ພີ່ນ້ອງເອີຍເນາະ ທາງນ້ອງປິນເມືອຮອດເປັນທີ່ຮຽບຮ້ອຍແລ້ວ ກະ ແຕ່ວ່າເຮົາຊິໂທຫາ ປະໂທບໍ່ໄດ້ ມັນສັນຍານບໍ່ມີ. ບ່ອນເຂົາຢູ່ໂທຍາກ. ແມ່ນບໍ່? ເຂົາບໍ່ໂທມານຳເຮົາ. ອັນນີ້ກໍຍາກຄືກັນ ບໍ່ມີສັນຍານນີ້ ເພາະວ່າ ວ່າຊິໂທຄຸຍກັບນ້ອງເພິ່ນຫັ້ນນະພີ່ນ້ອງ ບັດສັນຍານມັນບໍ່ມີນະ. ນີ້ ເພາະວ່າທຸກວັນສຸກ ວັນເສົາ ວັນອາທິດ ສັນຍານຈະຫາຍເນາະ. ເຈົ້າ. ເພິ່ນຊິຕັດໄຟເນາະ ສຸກ ວັນເສົາ ອາທິດເນາະ. ເຂົາຕັດໄຟແລ້ວ ບໍ່ມີໄຟ. ຄ່ຳພຸ້ນແລ້ວບໍ່? ຄ່ຳ ຊ່ວງຄ່ຳແລ້ວຈັ່ງຊິມາເນາະ. ເຈົ້າ. 8 ໂມງ 9 ໂມງເຂົາມາ. ວ້າວ ຊິມາຄ່ຳແທ້ 8 ໂມງ 9 ໂມງພຸ້ນ. ແຕ່ລະເທື່ອເຂົາຕັດໄຟ ເຂົາເຮັດອັນນັ້ນ ບໍ່ແມ່ນ ປະມານ 5 ໂມງກໍມາຕິ. ບໍ່ມານະ. ບໍ່ມາ. ໃສ ບໍ່ວ່າ ບໍ່ວ່າປານນັ້ນຕິ ເວົ້າໂພດເລີຍ. ຖ້າເບິ່ງຕອນແລງ. ແມ່ເຖົ້າກໍເວົ້າໂພດແລ້ວ ແມ່ເຖົ້ານະ. ຖ້າເບິ່ງ ຖ້າເບິ່ງຊັ້ນເນາະ ວ່າຊິມາຂໍຫາລູກສະໃພ້ລາວແຫຼະພີ່ນ້ອງເອີຍ. ອັນ ແລ້ວກະບາງເທື່ອລາວໃຫ້ລາວຄຸຍກັບລູກກັບຫຼານລາວທີ່ນັ້ນແຫຼະ. ແຕ່ພໍດີແບບວ່າສັນຍານທາງບ່າວຍາວນີ້ບໍ່ມີຕອນນີ້ ເພາະວ່າເພິ່ນຕັດໄຟ ເພິ່ນຈະຕັດແບບສຸກ ເສົາ ອາທິດ ສຸກ ເສົາ ອາທິດນະພີ່ນ້ອງເອີຍເນາະ. ກໍເລີຍເຮັດໃຫ້ອັນ ບໍ່ມີສັນຍານຕອນນີ້ ກໍເລີຍຕ້ອງນັ່ງລົມກັບລາວນີ້ແຫຼະ ໃຫ້ນ້ອງພອນໄປຊື້ນົມມາໃຫ້ພີ່ນ້ອງເອີຍເນາະ ກັບເປັບຊີ ມາຍາວຊື້ມາໃຫ້ລາວກິນເນາະ. ສ່ວນຫຼາຍຜູ້ຫຼາຍຄົນຄິດວ່ານ້ອງປິນໄດ້ເງິນ 100 ລ້ານຜູ້ດຽວນະ ບໍ່ແມ່ນເດີພີ່ນ້ອງເດີ. ຄືນ້ອງປິນແບ່ງໃຫ້ແມ່ເຖົ້າ 50 ລ້ານເນາະ. ຈ້າ ຈ້າ ພີ່ນ້ອງເອີຍເນາະ ເພາະວ່າກະແບ່ງກະສາມາດຖືກຄົນລະເຄິ່ງນະ. ຄຳວ່ານ້ອງປິນເພິ່ນຊິໄດ້ກວ່າ ກະກວ່າໂຕທີ່ ໂຕທາງບ່າວຍາວມອບໃຫ້ຫັ້ນແຫຼະພີ່ນ້ອງ ກັບບ່າວຕຽງມອບໃຫ້ຫັ້ນແຫຼະເນາະ ແລະກັບໂຕນັ້ນແຫຼະ ໂຕນັ້ນພີ່ນ້ອງເອີຍ. ຈັດການຈັດງານກິນນີ້ກະເບິດຫຼາຍເຕີບບໍ່ແມ່ເຖົ້າ? ເບິດຫຼາຍເຕີບ ໂອ້ ເບິດ 10 ປາຍພຸ້ນແຫຼະເນາະ 10 ປາຍລ້ານພຸ້ນເນາະ. ບໍ່ແມ່ນ 20 ປາຍລ້ານ ຈັດງານກິນນີ້. ປາ ຊື້ງົວຫັ້ນເດ້ ຊື້ເບຍຫັ້ນ ກໍໝົດ 10 ປາຍລ້ານ. ຄືວ່າແຫຼະເນາະ ມັນເປັນການເປັນງານເນາະແມ່ເຖົ້າເນາະ. ມັນເປັນການເປັນງານ ແມ່ນວ່າຊິງ່າຍໆເດ້ພີ່ນ້ອງເອີຍ ໃນການເປັນງານ ງານຈັດງານຈັດການເດ້. ບໍ່ແມ່ນວ່າ ຊິວ່າຈັ່ງໃດພີ່ນ້ອງເອີຍເນາະ ບໍ່ແມ່ນເລື່ອງງ່າຍໆ. ໂອ້ ນາຍຢາກສູ້ ຢາກໄດ້ທີ່ ອີວົງໄອ້ ອີວົງ. ໃຜຢູ່ນຳເຈົ້າໃນເຮືອນນີ້? ຫາແຕ່ສອງຄົນຜູ້ເຖົ້າຫັ້ນ. ເຈົ້າສອງຄົນກັບ ຫຼານນ້ອຍຫັ້ນ. ຫຼານນ້ອຍຜູ້ນີ້? ບໍ່ແມ່ນ ໄປຫຼິ້ນ. ໃຜ ຫຼານເດັ່ນ ໃຜສະຫາຢູ່ຫາກິນໃຫ້ເຈົ້າແຕ່ລະມື້ນະ? ບໍ່ມີອັນເລີຍກິນ. ເອົາຫາໜຶ້ງເຂົ້າໜຶ້ງນ້ຳໃຫ້ກິນແຕ່ລະມື້ ແລ້ວໃຜເຮັດໃຫ້ກິນ? ເອົາຜູ້ເຖົ້າໜຶ້ງ ແມ່ເຖົ້າໜຶ້ງເຂົ້າ. ລູກເຕົ້າເດ້ ສະໄປໃສເບິດລູກເຕົ້າ? ລູກໄປຢູ່ພຸ້ນຜູ້ໜຶ່ງ. ຢູ່ໃສ? ແມ່ເຮືອນ ເຮືອນສາວປິນ. ຮະ? ເຮືອນໃສ ເຮືອນໃສ? ເຮືອນສາວປິນ ລູກສາວຫັ້ນນະ. ລູກສາວເຈົ້າ ລູກສາວເຈົ້າກໍຊື່ປິນອີກ? ເອີ ຊື່ປິນ. ລູກໃພ້ກໍຊື່ປິນ? ເອີ. ອໍ ລູກໃພ້ກໍຊື່ປິນ. ໂອ້ ໃກ້ຢູ່ເນາະ ອັນເພິ່ນກໍມາຢ້ຽມມາຢາມເນາະ ໃກ້ໆ ມາກິນເຂົ້າກິນນ້ຳຢູ່ພີ້ເນາະ. ລູກສາວກໍ ມີແນວເຈັບແນວເປັນ ເພິ່ນໃຫ້ໄປສົ່ງໂຮງໝໍ. ລູກກໍປິນ ລູກໃພ້ກໍປິນ ປິນຄືກັນ ຄືປິນຄືກັນ ພີ່ນ້ອງເອີຍເນາະ. ເອົາ ດີລະ ດີລະເນາະ ກໍຄືນ້ອງເພິ່ນກະ ຢ່າເປັນມາແມ່ເສື່ອງບໍ່ ໂອ້ ວິແບ່ງໃຫ້ 50 ລ້ານ. ນີ້ຢູ່ນຳ ຜູ້ໃສ່ເສື້ອສີນີ້ບໍ່? ເຈົ້າ. ເສື້ອສີສົ້ມນີ້ບໍ່? ລູກໃຜຜູ້ນີ້ນະ? ລູກສາຍພອນ. ຫຼານເຈົ້າບໍ່? ແມ່ນແຫຼະ. ລູກເຈົ້າມີຈັກຄົນທັງເບິດນະ? ເຈັດຄົນ. ອັນຜູ້ທີ່ ຕາຍສາມ ອັນຜູ້ທີ່ຕິດຖ້ຳນີ້ ຄົນທີເທົ່າໃດ? ທີເຈັດບໍ່? ຄົນທີເຈັດ. ຄົນລູກຫຼ້າບໍ່ນະ? ບໍ່ແມ່ນ ລູກຫຼ້າແມ່ນສາວປິນຫັ້ນ. ອໍ ບໍ່ແມ່ນລູກຫຼ້າເນາະ ຜູ້ນີ້ເນາະ. ຈ້າ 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 ມື້ນີ້ກິນເຂົ້າກິນນ້ຳແລ້ວເຈົ້ານະ? ກິນບໍ່ໄດ້. ກິນເຂົ້າກໍບໍ່ໄດ້ບໍ່? ເປັນຈັ່ງໃດກິນເຂົ້າບໍ່ໄດ້? ກິນເຂົ້າແລ້ວປວດຮາກ. ກິນເຂົ້າແລ້ວປວດຮາກເລີຍ. ເຈົ້າ. ຊິວ່າຈັ່ງໃດພີ່ນ້ອງເນາະ. ຖ້ານ້ອງພອນຊື້ນົມມາໃຫ້ລາວກ່ອນພີ່ນ້ອງເນາະ ແລ້ວທາງມາຍາຈະ ຂຶ້ນໄປເບິ່ງເຮືອນເບິ່ງຊານນ້ອງເພິ່ນນຳກັນເນາະ. ໂອ້ຍ ວ່າຊິໂທຫານ້ອງປິ່ນກໍໂທບໍ່ໄດ້ຊ້ຳ ພີ່ນ້ອງເອີຍ. ມາແມ່ພອນ ຖ້າຢູ່ເດ້ນີ້. ມີຕັງບໍ່? ໂຕຊິກິນນ້ຳຫຍັງໂຕກໍເອົາເດີ ໂຕຊິກິນນ້ຳຫຍັງໂຕກໍເອົາໂລດ. ໂຕບໍ່ກິນບໍ່? ໂຕເອົາແມ່ ໂຕຊິເອົາຫຍັງ? ເອີ ຊິເອົາຫຍັງບັກຫຼ້າແມ່? ຮ້ອນແທ້ເດ້ພີ່ນ້ອງເອີຍ. ໂອ້ ບໍ່ມາເນາະສັນຍານ ຊິແມ່ນຄວາມລາວເວົ້າອີ່ຫຼີບໍ່? ໄຟລັບເດ້ນີ້ເນາະ. ເຢັນຢູ່ບໍ່ນ້ອງ ນ້ຳເປັບຊີນະ? ມີນ້ຳຫົວເສືອບໍ່? ໄຟດັບ. ເອົາມາແມ່ຂວດໜຶ່ງແດ່ ເປັບຊີນະບໍ່ເອົາຊະ. ຄືນນັ້ນບໍ່ເຢັນ ບໍ່ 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 ບໍ່. ເຈົ້າ ບໍ່ເຢັນກໍເອົານ້ຳນະ. ເທົ່າໃດນະ ຖາມລາວດູນະ. ພໍດີ 60 ພັນ ບອກບັກຫຳນ້ອຍມາເອົາເງິນນີ້ນະ. ມາເອົາເງິນໄປຈ່າຍໄປຕູ້ໄດ້ໄວ. ບໍ່ໄດ້ ບໍ່ໄດ້ໄດ໋ດຽວນີ້. ເອົ້າ ໃຊ່ ອັນນີ້ກໍບໍ່ເຢັນເນາະ. ເອົ້າ ເອົາ ກິນໄໝ? ບໍ່ຢາກບໍ່? ຈະກິນນົມບໍ່? ບໍ່ໃຫ້ເນາະພີ່ນ້ອງ. ໂອ້ໂຫ ນ້ອງພອນເດ້ ລູກອ້າຍໂດດ ມັນບໍ່ຢູ່ດອກ ແບບລູກລະບ່າວ ມົນບໍ່ໄດ້ ຖ້ານີ້ມັນເຮັດນີ້ ໂອ້ ຂະໜາດບໍ່ດື້ ບໍ່ຮ້ອງບໍ່ແອວນະພີ່ນ້ອງ. ກໍໄປນຳໝົດມື້ວານນີ້ກະ ແມ່ພານອນກໍນອນນຳແມ່ ແມ່ເຮັດໃຫ້ລູກກິນນະ ແມ່ພາຕື່ນກໍຕື່ນນຳແມ່ ພີ່ນ້ອງເອີຍ. ນີ້ ເອີບ ເອີບ ແຊບບໍ່? ໃຫ້ລູກກິນຫຼາຍເປັນຫວັດເດ້. ບໍ່ເຢັນນະ ນ້ອງເອົາຕົວບໍ່ເຢັນ. ບໍ່ເຢັນກໍໜຽວເບິດແລ້ວກໍຕົວ ອັນຍັງເປັນຫວັດເດ້. ບໍ່ຮ້ອງ ບໍ່ໄຫ້ ບໍ່ແອວ ພີ່ນ້ອງເນາະ. ບໍ່ຮ້ອງ ບໍ່ໄຫ້ ບໍ່ແອວ ບໍ່ ຮ້ອງເລັກໆນ້ອຍໆຊື່ນະ. ຊັນເດ ຮ້ອງຂໍ້ຄວາມຊັນເດນີ້ ເປັນຫວັດເດີ. ລູກອ້າຍລູກນ້ອງບໍ່ສຳບາຍ ບໍ່ໄດ້ຕື່ນມານະ. ຖາມກິນແລ້ວບາດນີ້. ໄປຊະແລ້ວພີ່ນ້ອງເອີຍເນາະ ທາງແມ່ເຖົ້າ ເຮົາໄປປະກ່ອນເດີ. ດຽວຈັ່ງວ່າກັນ. ສາທຸ ພີ່ນ້ອງເອີຍ ວ່າຊິມາຄຸຍ ກັບນ້ອງປິນ ກັບນ້ອງປິນ ສັນຍານບໍ່ມີ ພີ່ນ້ອງເອີຍ ສັນຍານບໍ່ມີ. ພໍດີນ້ອງພອນຊວນ ພໍດີນ້ອງພອນຊວນນັ້ນແຫຼະ ພີ່ນ້ອງເອີຍ ວ່າອ້າຍໄປຢ້ຽມແມ່ເຖົ້ານ້ອງປິນໄປ ແລ້ວພໍ່ຍາວຄິດອອກ ກໍເລີຍໄດ້ຈັງຫວະວ່າ ໂອ້ ປະ ຊິໄດ້ໂທຫານ້ອງປິນ ຄຸຍກັບເພິ່ນເລີຍວ່າເພິ່ນຮອດໃສແລ້ວ. ນຶກໃສ່ວ່າສັນຍານບໍ່ມີ ລືມຂໍ້ນີ້ ອ້າຍກໍໄດ້. ໄປ ມີແຕ່ໄປເບິ່ງເຮືອນເບິ່ງຊານທາງພຸ້ນແຫຼະເນາະ ທາງບໍ່ຕຽງໄປແກ່ໄມ້ແກ່ຕອກຢູ່ ພີ່ນ້ອງເອີຍ. ໄປ ຢູ່ດີມີແຮງ ພີ່ນ້ອງເອີຍ ຂໍຂອບຄຸນ ຂອບຄຸນ ຢູ່ດີມີແຮງ ເຊົາໄວໆເດີແມ່ເຖົ້າເດີ. ໂດຍ ສະບາຍດີ. ໄປ ໄປ ຢ່າ ຢ່າ ໄປແລ້ວ ເຮົາຕ້ອງເດີນທາງຕໍ່ ໄປ ໄປ. ອ້າວ ຊິລືມອັນນັ້ນ ໂຕກັບໄມ້ຫັ້ນລະ. ຂອບໃຈ ຂອບໃຈ ໃຈ. ກຳລັງຮຽນເວົ້າ. ໄປ ມາເບິ່ງເຮືອນເຮົາປະ. ໄປ. ໄປ ພີ່ນ້ອງເອີຍ ຢູ່ດີມີແຮງ ໂຊກໝານລ່ຳລວຍເບິດຄູ່ສູ່ສູ່ຄົນ ພີ່ນ້ອງເອີຍເນາະ. ໄປ ຢູ່ດີມີແຮງ ພີ່ນ້ອງເອີຍເນາະ. ໄປ ໄປຖ້າເດີ. ຈັກໜ້ອຍເຈົ້າຍ່າງໄປກໍໄດ້.